ອດເບິ່ງກັນບັດນີ້ ຂຽວຄັກອີ່ຫຼີ. ຮອດນ້ຳຜາຍແລ້ວບັດນີ້ ໂອ້ ນ້ຳໜອງເຕັມແລ້ວພີ່ນ້ອງ ເຂົາເຈົ້າອັດນ້ຳໄວ້ເຕັມຖັງເລີຍບັດນີ້. ໂອ້ ງົວຫຼາຍເລີຍ 2 4 6 8 10 12 4 6 8 20 22 24 26. ທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ນີ້ເດີນທາງໄປທາງເຂດຊົນນະບົດຄືເກົ່າເຊັ່ນເກົ່າເຊັ່ນເດີມເດີທ່ານຜູ້ຊົມເດີເນາະ. ເດີນທາງມາຮອດບ້ານໂນນສະອາດ ຢູ່ທາງແວ່ເຂົ້າບ້ານນາຂະເນາະ. ຕອນນີ້ກຳລັງຊິເດີນທາງໄປທາງບ້ານເພີ່ມເກົ່າເນາະ ໄປທາງເຂດຊົນນະບົດ. ຕິດຕາມຮັບຊົມນຳກັນພີ່ນ້ອງເອີຍ. ຄລິບນີ້ກໍການເດີນທາງອີກແລ້ວເນາະທ່ານຜູ້ຊົມ. ຊ່ວງນີ້ໜ້າຝົນ ໄປໃສມາໃສລຳບາກພີ່ນ້ອງ ບໍ່ໄດ້ລົງຄລິບເລີຍ ຝົນຕົກຕະຫຼອດ ຖ່າຍບໍ່ໄດ້ເນາະພີ່ນ້ອງເນາະ ຝົນຕົກຫຼາຍ ຕິດອັນນັ້ນເນາະພີ່ນ້ອງ ຕິດນ້ຳຝົນ ຝົນຕົກຫຼາຍເນາະ. ຊ່ວງນີ້ກະແຖວບ້ານບ່າວທິດ ຮຽກວ່າດຳນາແລ້ວ ແລ້ວເນາະ ເຂົ້າກຳລັງຂຽວງາມເປັນໄດ໋ທ່ານຜູ້ຊົມເອີຍເນາະ. ຊ່ວງນີ້ເປັນເດືອນ 7 ເນາະ ວັນທີ 3 ພີ່ນ້ອງເອີຍ. ມື້ນີ້ເຮົາມາອັບເດດຄລິບລົງຊ່ອງຢູທູບບ່າວທິດຄືເກົ່າເຊັ່ນເດີມ. ກະຝາກຄອມເມັນກັນແດ່ເດີ ຮັບຊົມກັນຢູ່ບ່ອນໃດ ຢູ່ຝັ່ງໄທຫຼືຝັ່ງລາວເນາະທ່ານຜູ້ຊົມ. ຝາກຄອມເມັນກັນແດ່ ເພື່ອເປັນກຳລັງໃຈເນາະ. ມາຕໍ່ພີ່ນ້ອງ ມື້ນີ້ກະເດີນທາງໄປທາງຊຽງມ່ວງ ເມືອງພີນເນາະພີ່ນ້ອງ ໄປທາງບ້ານເພີ່ມເກົ່າ ລົງໄປເຮັດວຽກກອງທຶນໝູ່ບ້ານ ທາງໝູ່ບ້ານເພີ່ມເກົ່າພຸ້ນແຫຼະ. ເອີ້ນອີກຢ່າງໜຶ່ງກໍບ້ານຫົວຜາຍ ບ້ານຫົວຜາຍສະກວງເນາະພີ່ນ້ອງ. ໄປກັນເລີຍພີ່ນ້ອງ ໄປເບິ່ງນຳກັນ. ເດີນທາງໂດຍມໍເຕີໄຊຄືເກົ່າພີ່ນ້ອງເອີຍ ມື້ນີ້ເນາະ. ດຽວບ່າວທິດຊິຖ່າຍໄປແຕ່ລະໄລຍະໄລຍະເນາະ. ອັນນີ້ຍັງຢູ່ເສັ້ນທາງເລກ 9 ເນາະ. ໄປພີ່ນ້ອງເອີຍ ລົງນຳກັນ. ດຽວບ່າວທິດຊິຖ່າຍບ່ອນທາງເຂົ້າເລີຍເດີ ບັດນີ້ເດີເນາະ. ອັນນີ້ເຮົາຍັງຢູ່ທາງເລກ 9 ຢູ່ຄັບພີ່ນ້ອງເອີຍເນາະ. ທາງເລກທີ 9 ກໍຄືເສັ້ນທາງທີ່ມາຈາກມຸກດາຫານ ມາຕໍ່ໃສ່ທາງເລກ 9 ແລ້ວໄປໃສ່ລັດ ໄປໃສ່ເມືອງ ປະເທດຫວຽດນາມເນາະພີ່ນ້ອງ. ຄືວ່າເສັ້ນທາງນີ້ເປັນເສັ້ນທາງໄປຫວຽດນາມ ແລ້ວກໍໄປໄທ ແບບຜ່າກາງ ຈຸດໃຈກາງຂອງແຂວງສະຫວັນນະເຂດເນາະພີ່ນ້ອງເນາະ. ເຂົ້າຂຽວງາມຄັກອີ່ຫຼີທ່ານຜູ້ຊົມເອີຍ ຂຽວງາມຄັກອີ່ຫຼີເນາະ. ດຽວບ່າວທິດຊິໄປຖ່າຍຕອນທາງແວ່ເຂົ້າໝູ່ບ້ານເດີທ່ານຜູ້ຊົມເດີ ບັດນີ້ເດີ. ໂອເຄ ຕອນນີ້ຮອດບ້ານໂນນໄຊພີ່ນ້ອງເອີຍ. ບ້ານໂນນໄຊກໍທຽບອີກຢ່າງໜຶ່ງກໍຄືບ້ານອັນຊຽງມ່ວງຫັ້ນແຫຼະພີ່ນ້ອງເອີຍເນາະ. ກໍໃກ້ໆແຫຼະ ໃກ້ຊິຮອດ ຍັງອີກປະມານຫຼັກໜຶ່ງກໍຮອດຊຽງມ່ວງ. ອັນນີ້ເປັນບ້ານໂນນໄຊຂອງເມືອງພີນແຫຼະພີ່ນ້ອງເອີຍ. ຖືວ່າໃຫຍ່ເນາະພີ່ນ້ອງ ໃຫຍ່ເຕີບ ກວ້າງຂວາງ. ຜູ້ສາວບ້ານນີ້ກໍຫຼາຍໆເນາະທ່ານຜູ້ຊົມ. ແຕ່ມື້ໜ້າຊິມາຖ່າຍສາວໃຫ້ເບິ່ງບ້ານນີ້ເດີທ່ານຜູ້ຊົມ ບ້ານໂນນໄຊ. ຄັບ ສະບາຍດີອີກຄັ້ງພີ່ນ້ອງ ມາຮອດເຊທ່າມ່ວງ ເປັນເຊທ່າມ່ວງເດີ ອັນນີ້ເດີພີ່ນ້ອງເດີ. ອັນນີ້ເປັນທາງແວ່ເຂົ້າວັດບ້ານສີບຸນເຮືອງເນາະທ່ານຜູ້ຊົມ. ປອດຢາເສບຕິດ ເມືອງພີນຈະເລີນພີ່ນ້ອງ ໃນເມືອງແລ້ວ. ໂອເຄ ຮືອນຄົນກໍເລີ່ມຫຼາຍໜາແໜ້ນເນາະ. ດຽວຂ້າງໜ້ານີ້ແມ່ນເຮົາຊິແວ່ເຂົ້າທາງໝູ່ບ້ານໂນນເກົ່າ ທີ່ບ່າວທິບໄດ້ເວົ້າມາໃນຕົ້ນຄລິບເນາະ. ເຂົ້າທາງນີ້ ເຮືອນຄົນ ຢູ່ບ້ານສີບຸນເຮືອງ ແຕ່ວ່າມັນເປັນທາງແຍກອອກໄປພຸ້ນອີກ ໄປທາງບ້ານຊົນນະບົດເນາະ. ໂອ້ ເຮືອນຫຼັງນີ້ຫຼັງໃຫຍ່. ເຂົ້າສູ່ເສັ້ນທາງໂໝດບໍ່ປົກກະຕິ ເສັ້ນທາງຕົມ. ໄປເບິ່ງນຳກັນເນາະ ຂັບລົດມືດຽວ. ທາງເປັນທາງຊອຍພີ່ນ້ອງ ມັນມີທາງໃຫຍ່ຢູ່ເຂົ້າ ແຕ່ວ່າທາງນັ້ນມັນເຂົ້າໄປທາງພຸ້ນອີກພີ່ນ້ອງ. ແຕ່ວ່າບ່າວທິບມັກໄປເສັ້ນທາງນີ້ ມັນໃກ້ເດ້ ເປັນທາງລັດເນາະ. ອັນນີ້ເສັ້ນທາງຖືວ່າເຂົາຫາກະແປງໃໝ່ເດ້ພີ່ນ້ອງ ຈຶ່ງໄປໄດ້ສ່ຳນີ້ເນາະ. ຖ້າເສັ້ນທາງຍັງບໍ່ທັນແປງນີ້ມື່ນຂະໜາດເລີຍ. ຊ່ວງຍາມຝົນນີ້ຕ້ອງໄດ້ໃສ່ຢາງໜາພີ່ນ້ອງ ລົດບ່າວທິບຕ້ອງໃສ່ຢາງໜາ ຢາງທີ່ວ່າໃຊ້ສຳລັບການເດີນທາງໃນທາງທີ່ວ່າຂີ້ຕົມ ໃນທາງຍ່າງຍາກມື່ນຫັ້ນນະພີ່ນ້ອງ. ເນາະ ມາຮອດທົ່ງນາແລ້ວພີ່ນ້ອງເອີຍ ບັດນີ້ທົ່ງນາເຂົ້າຂຽວງາມເລີຍ. ປ້າ ເຂົ້າງາມໄວເລີຍ ດຽວຈອດເບິ່ງກ່ອນບັດນີ້ ຂຽວຄັກອີ່ຫຼີ. ດຽວຊິເລາະຖ່າຍອັນທົ່ງນາໃຫ້ເບິ່ງນີ້ ກັບມາແຕ່ວຽກ ຖ່າຍທົ່ງນາໃຫ້ເບິ່ງເນາະ. ແຕ່ວ່າເຂົ້າເຂົາເຈົ້າສູງນະ ເຂົາເຈົ້າຊິອັດນ້ຳໄວ້ເດ້ທ່ານຜູ້ຊົມ ອັດນ້ຳໄວ້ເນາະ. ແຖວເຂດນີ້ມັນມີນ້ຳອັນນັ້ນນະພີ່ນ້ອງ ນ້ຳຝາຍເນາະ ມີນ້ຳອັ່ງຕະຫຼອດເລີຍ ຂັງນ້ຳໄວ້ເພື່ອບໍ່ໃຫ້ຫຍ້າຂຶ້ນ ເຂົ້າກໍຊິໄດ້ຂຽວງາມ ໃສ່ປຸ໋ຍ. ໂອ້ ບ່ອນນີ້ຄືຢາກຫ່າງໆເນາະທ່ານຜູ້ຊົມ. ຕົ້ນຂຽວ ໂອ້ ເຂົ້າງາມເລີຍ ຂຽວດີ. ແຕ່ວ່າບ່ອນນີ້ຄືເຫຼືອງໆເນາະ ປຸ໋ຍບໍ່ພໍ. ນີ້ພີ່ນ້ອງ ເດືອນ 7 ແລ້ວໝົດແລ້ວເນາະ ນາຈະດຳ ບ່ອນນີ້ຫາກະດຳແລ້ວໃໝ່ໆ ບ່ອນນີ້ພີ່ນ້ອງ ໜ້າຈະປະມານ 3-4 ມື້ ຫາກະດຳແລ້ວປະມານ 5 ມື້ບາງທີກະ. ແບບຍອກຕະຫຼອດເລີຍ. ອັນນີ້ແມ່ນໃສ່ຢາງໜາມເດີພີ່ນ້ອງ ຈຶ່ງໄປໄດ້. ງານດອງບໍ? ມັນດີ ໃສ່ບາດ. ຫາຊື້ຕົ້ນໄມ້ໄປປູກບໍ່? ແຕ່ຕົ້ນໝາກທຸລຽນນະ. ແຖວນີ້ມີແຕ່ຂີ້ຕົມເລີຍພີ່ນ້ອງ ໃຄແຕ່ມັນບໍ່ມືດ. ແລ້ວນີ້ແບບທາງມັນຕ່ຳ ທາງມັນຕ່ຳ ນ້ຳມັນອັ່ງຢູ່ທາງເນາະ ເລີຍເປັນຂີ້ຕົມ. ໂອ້ຍ ໄປບໍ່ໄດ້. ຮອດນ້ຳຜາຍແລ້ວບັດນີ້. ໂອ້ ນ້ຳໜອງເຕັມແລ້ວພີ່ນ້ອງ ເຂົາເຈົ້າອັດນ້ຳໄວ້ເຕັມຖັງເລີຍບັດນີ້. ຝົນຕົກຫຼາຍມື້ກໍອັດໄວ້ ນ້ຳໜອງເຕັມໜອງແລ້ວທ່ານຜູ້ຊົມເອີຍ. ບ່ອນນີ້ກໍຄືຜາຍຫ້ວຍສະພວງເນາະພີ່ນ້ອງ ຢູ່ທາງສີຂະມົວ. ບ່ອນນີ້ກໍຄືເປັນຈຸດທີ່ວ່າໄວລຸ້ນ ຫຼືວ່າບ່າວຜູ້ສາວມານັ່ງຫຼິ້ນຕອນແລງໆເນາະພີ່ນ້ອງ ຫຼືວ່າເລີກໂຮງຮຽນພັກທ່ຽງ ເຂົາເຈົ້າຊິມີຮ້ານອາຫານທາງໜ້ານີ້ພີ່ນ້ອງ ໄປນັ່ງກິນຕຳກິນຫຍັງຢູ່ໃນຮ້ານອາຫານນີ້ເນາະພີ່ນ້ອງ. ແລ້ວກະບ່ອນນີ້ກໍຄືວ່າເປັນຈຸດທີ່ບ່ອນເຂົາເຈົ້າຊ່ວງເຮືອເນາະພີ່ນ້ອງ ບຸນຊ່ວງເຮືອເນາະ ຊ່ວງຢູ່ນີ້ ຄົນຫຼາຍເນາະ ເຂດນີ້ ຄືຍາມບຸນຊ່ວງເຮືອເພິ່ນກໍຊິໄດ້ປະມູນເນາະພີ່ນ້ອງ ປະມູນແລ້ວກະເອົາວົງດົນຕີມາລົງເນາະ ວົງດົນຕີເທບພອນໄຊ ວົງດົນຕີໜຸ່ມລາຊະວົງເນາະ. ແຕ່ກີ້ມັກລົງມາໃນລາຊະວົງກັບໜຸ່ມຜູ້ໄທເນາະ ເປັນບ່ອນເຂົາເຈົ້າຊ່ວງເຮືອໃນປະຈຳປີ ທຸກໆເດືອນ 11 ເນາະ ອອກພັນສາແລ້ວບຸນຊ່ວງເຮືອແລ້ວພີ່ນ້ອງ. ບ່ອນນີ້ບ່ອນເຂົາເຈົ້າຕັ້ງວົງດົນຕີເນາະ ບ່ອນນີ້ນະ. ທາງນີ້ກໍເປັນໜອງ ທາງນີ້ ຝົນຕົກໃໝ່ໆ ເອີຍ ພີ່ນ້ອງ ຍັງປຽກໆຢູ່. ໂອ້ ນ້ຳເຕັມລະພັງ ຂຶ້ນໄປຮອດກົກໄມ້ແລ້ວ ນ້ຳຖ້ວມໝົດແລ້ວທາງນີ້. ໂອ້ ງົວຫຼາຍເລີຍ ສອງ ສີ່ ຫົກ ແປດ 10 ສອງ ສີ່ ຫົກ ແປດ 20 22 24 26 8 30 22 24 26 8 ປະມານ 60 ໂຕພີ່ນ້ອງ. ງົວກໍເປື້ອນໆເນາະພີ່ນ້ອງ ຄອກເປື້ອນ. ງົວຫຼາຍເນາະ ກຳລັງອອກໄປໄລ່ງົວອອກໄປກິນຫຍ້າຢູ່ທາງພຸ້ນ ສວນຢາງພຸ້ນແຫຼະພີ່ນ້ອງເອີຍ ໄປລ້ຽງນະ ງານ ຖ້າບໍ່ລ້ຽງຊິກິນເຂົ້າເຂົາແຮງເນາະພີ່ນ້ອງ ຫຼາຍໆໆ. ງ ບັດນີ້ຄືຮອດບ້ານເທີມຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ຄືບ້ານເທີມ ທີ່ບໍ່ຕິດເວົ້າໃນຄລິບເບື້ອງຕົ້ນເນາະ. ບ້ານເທີມເກົ່າ. ດຽວວ່າຊິໄປຈອດຢູ່ເຮືອນນາຍບ້ານ ທ່ານນາຍບ້ານເນາະ. ນີ້ຄືຢູ່ເຮືອນທ່ານນາຍບ້ານເພິ່ນ ພີ່ນ້ອງເອີຍ ຮອດແລ້ວ. ມາຮອດກໍເຫົ່າໂລດ.